ມື້ນີ້ມາກິນຕຳໝາກຫຸ່ງ ສາວນາງຕຳໃຫ້ກິນ ກິນກັບ ຄັ້ງແລກ ລວກ ກຸ້ງລວກ ຕຳໃຫ້ສາວຂາວກິນຄັ້ງແລກ. ໄປຊື້ຢູ່ຕະຫຼາດມາຫານະ. ນີ້ຄຳໃຫຍ່ໆ. ແຊບອີ່ຫຼີ. ຕຳໃຫ້ກິນອີກເດີມື້ໜ້າ. ກະຕາຊິໄດ້ຢູ່ຜົວນັ້ນນະ. ເຂົາວ່າຊິໄດ້ຜົວນະ. ບໍ່? ເອົາເທາະ ອ້າຍຂ້ອຍຊິບໍ່ໄດ້ເມຍ. ກິນກັບຜັກຂາວທອງ. ແບບເຂົ້າກັນອັນນີ້ ແຊບໆ. ສາວນາງຕຳບັກຫຸ່ງແຊບເດີ ສຸດແຕ່ລາວຂີ້ຄ້ານ. ຂະໜົມຕົວໃຫຍ່ໆ. ກິນເບິດກາບເລີຍເດີກຸ້ງ. ກຸ້ງມັນແພງເນາະ. ກຸ້ງ. ຫົວມັນ ອັນຫຍັງເກາະ? ມັນກຸ້ງ. ມັນກຸ້ງ. ຫົວມັນເພິ່ນວ່າພີ່ນ້ອງ. ເພິ່ນວ່າກິນໜັງຫົວມັນ. ເຂົາບອກວ່າໃຫ້ກິນໝົດກາບ. ລາວກໍຫຍ້ຳບໍ່ໄດ້. ສາວຂາວເພິ່ນວ່າໃຫ້ຫຍ້ຳເບິດກາບ ຫຍ້ຳບໍ່ໄດ້ພີ່ນ້ອງ ໄດ້ເອົາອອກ. ຢູ່ບ້ານເຮົາບໍ່ໄດ້ສົດໆປານນີ້ເດ້ ເພິ່ນກໍຈະສົ່ງມາແຕ່ອີກ. ເນາະ. ລາວ. ໝາກຂາວທອງນີ້ກໍຈະປູກແຫ້ງເກັບແຫ້ງເກີດ. ງາມ. ໝາກຫຸ່ງເຫີມ. ໝາກຫຸ່ງຫ່ຽວ. ເຫີມ. ເອົາໃຫ້ບໍ່? ເວົ້າໄປມັນເຫື່ອ ໃຜກໍຢາກ ແຕ່ມັນກໍ